ກໍວ່າຕົວເອງຖືກ ຊິຕ່າງຫຍັງກັບອີຣານ? ບໍ່ຍອມປ່ຽນ ຕາຍກໍຢູ່ຫັ້ນ. ຍັງຊິໄລ່ລ່າອາເມລິກາ ຍົນເຂົາຕົກຊິໄລ່ລ່າ ຈ້າງປະຊາຊົນໄປໄລ່ລ່າ. ໂອ້ຍ ພີ່ນ້ອງເອີຍ ອາເມລິກາກໍບໍ່ຫວ່ານລະເບີດລົງມາຕອນເພິ່ນໄລ່ລ່າຫັ້ນນະ. ຫວ່ານລະເບີດລົງມາ ເຂົາກໍຍັງບໍ່ເຮັດເດ້. ເຂົາເຫັນຢູ່ເຮລິຄອບເຕີ ພວກປະຊາຊົນເອົາໝາເອົາຫຍັງໄປໄລ່ນະ. ຂ້າພະເຈົ້າມາຮຶດເຫັນຕອນນີ້ພີ່ນ້ອງ ຮຶດເຫັນຕອນຂ້າພະເຈົ້າໄປເຊໂປນເມືອງພີນ ຕອນຂ້າພະເຈົ້າອາຍຸ 20 ກວ່າປີ. ຂ້າພະເຈົ້າຈຳໄດ້ເລີຍ ເຫັນແບບນີ້ນະ ເຫັນໄລ່ລ່າແບບນີ້ນະ. ປະຊາຊົນເຂດເຊໂປນເມືອງພີນ ເອົາໝາໄລ່ລ່າທະຫານລາວທີ່ໂຕນອອກຈາກຄ້າຍ ໂຫ່ປານໂຫ່ເນື້ອພີ່ນ້ອງ. ໂຕນີ້ລະທີ່ເຮັດໃຫ້ຂ້າພະເຈົ້າໜີຈາກປະເທດລາວນະ. ຂ້າພະເຈົ້າເຫັນພາບພົດໂຕນີ້ຕິດຕາມາເລີຍພີ່ນ້ອງ. ເຫັນພາບພົດຕິດຕາ. ຢູ່ໃນນັ້ນມີອັນນະ ຂ້າພະເຈົ້າຈື່ໄດ້ມີຫຼາຍຄົນ ມີກອງບັງດັງໂປນມິນ ມີນາຍພົນອີກຫຍັງອີກ ສອງສາມຄົນ ຫ້າຄົນໂຕນໜີ ລອຍເອົານ້ຳຈາກອັນນະ ຈາກອັນນັ້ນນະ ຜາບັງບໍ່ຈັກຫຍັງ ໂຕນແຕ່ນ້ຳເຊໂປນຈາກທ່າໂຂງມານະ ລອຍຕາມນ້ຳເຊ ມັນພັດຄົດລ້ຽວໄປລ້ຽວມາພີ່ນ້ອງ. ນ້ຳເຊໂປນມັນຄົດລ້ຽວໄປລ້ຽວມາ ມັນນ້ຳນ້ອຍໆ. ຍາມຝົນພີ່ນ້ອງ ເຂົາເຈົ້າໂຕນນະ ເຂົາເຈົ້າກໍແຕ່ງເອົາເຂົ້າ ເຂົາເຈົ້າໄດ້ໄປຕັດໄມ້ ເຂົາເຈົ້າໄດ້ໂອກາດຫ້າຄົນ ມີໂຄໂລແນນໂປນມິນຜູ້ໜຶ່ງໃນຫັ້ນ ຂ້າພະເຈົ້າຈື່ ແລະມີຜົວຈັກໂຄໂລແນນອີ່ຫຍັງ ຜົວດັອກເຕີບົວສະຫວັນຫັ້ນຜູ້ໜຶ່ງ. ຂ້າພະເຈົ້າຈື່ອັນນີ້ນະ ຂ້າພະເຈົ້າໄປເຊໂປນນະ ຂ້າພະເຈົ້າໄດ້ຍິນນະ. ໂອ້ ຫົວໃຈຂ້າພະເຈົ້າຕົກຂະໂລດ. ໂອ້ຍ ສາທຸແມ່ ໃຫ້ວິດໃຫ້ວາງນະແມ່. ສຸດທ້າຍບໍ່ວິດໄດ໋ພີ່ນ້ອງ ເຂົາຈັບໄດ້ເບິດ ຕາຍເບິດຫ້າຄົນນະ ເຂົາໄປຂ້າເບິດ. ເອົາໝາໄປໄລ່ຄົນເມືອງເຊໂປນເດີ ພວກເຈົ້າຈື່ໄວ້ເດີ. ຄົນເຊໂປນເດີ ເອົາໝາໄປໄລ່ຫັ້ນເດີ. ຈື່ໄວ້ພວກເຈົ້ານະ ລູກຫຼານພວກເຈົ້າເຮັດນະ. ພວກເຈົ້າຊິການປະຕິວັດຫຼາຍປານໃດ ຖ້າບ້ານເມືອງປ່ຽນແປງ ພວກເຈົ້າຊິຮູ້ໃດ. ຈື່ໄວ້ເດີ ໄທບ້ານເຊໂປນ ເມືອງເຊໂປນ ຜູ້ໃດເຮັດນັ້ນນະ. ລຸງສຸນທະລາຍັງຢູ່ໃນປີນັ້ນນະ ປີ 1977 ເດີ ລຸງສຸນທະລາຍັງເຫັນ 77 ຂ້ອຍຈຳໄດ້ແມ່ນໆເລີຍແຫຼະ. ຕອນນັ້ນຝົນຕົກພີ່ນ້ອງ 1977 ນີ້ແຫຼະ ປະມານນີ້ແຫຼະ ຝົນຕົກ ຂ້າພະເຈົ້າໄປນະ ຂ້າພະເຈົ້າໄປຕັດໄມ້ ໄປຕັດໄມ້ຕຽມມັນມາມັດເຂົ້າ ມາເຮັດຕອກມັດເຂົ້າ. ພວກໂຮງພະຍາບານໄປຕັດໄມ້ ໂຮງພະຍາບານດ່ານລົມເລກ 9 ໄປຕັດໄມ້ໄຜ່ມາເຮັດຕອກມັດເຂົ້າ ໄປຕັດຢູ່ເຊໂປນພຸ້ນ. ເພາະວ່າໄປເອົາໄມ້ ແລ້ວກໍຕ່າງໄປວຽກນຳຫັ້ນນະ ໄປຕັດເອົາໄມ້ຢູ່ໃນປ່າ ໄມ້ໄຜ່ ໄປຕັດເອົາມາຄັນລົດໜຶ່ງ. ບາດນີ້ໄປໄດ້ຍິນເລື່ອງນີ້ແຫຼະ ໄປໄດ້ຍິນວ່າຊາວບ້ານໄລ່ລ່າຈັບມາໄດ້ຫ້າຄົນຫັ້ນນະ. ເຂົາເຈົ້າເອົາໄມ້ໄຜ່ນີ້ເຮັດແພ ມັນບໍ່ ລອຍໄປເບິດມື້ເບິດຄືນ ຫ້າຄືນ ລ່ອງໄປຫ້າຄືນຍັງບໍ່ວິດ ນ້ຳມັນໄຫຼໄປໄວເຕີບໃດ ແຕ່ມັນກໍໄປຕາມຝັ່ງຕາມນ້ຳ. ບາດນີ້ເຊມັນຮ່ອມເດ ເຂົາເອົາໝາໄປດັກລັດຢູ່ຫັ້ນ ໝາມັນກໍເຫົ່າໂວ້ງເວງ ໂວ້ງເວງ ໂວ້ງເວງ ໄລ່ຕາມໃນໝານັ້ນ. ມັນລ່າເນື້ອໃດ໋ພີ່ນ້ອງ ປານລ່າເນື້ອໃດ໋ພີ່ນ້ອງເອີຍ. ຄົນລາວເອົາໝາໄລ່ກັນ ໄລ່ປານໂຫ່ເນື້ອ. ນັກໂທດກໍໂທດຫຍັງ ບໍ່ໄດ້ໂທດຫຍັງດອກ ໂທດເຂົາຫາເລື່ອງໃສ່. ເຂົາເຈົ້າບໍ່ໄດ້ເຮັດຫຍັງດອກພວກນັ້ນນະ ເຂົາເຈົ້າເກີດມາແລ້ວ ເຂົາເຈົ້າມີວຽກມີງານ ມີໜ້າທີ່ເປັນດັອກເຕີ ເປັນອາຈານ ເປັນທະຫານ. ອັນນີ້ບໍ່ແມ່ນຄວາມຜິດພີ່ນ້ອງ ບໍ່ແມ່ນຄວາມຜິດ. ຄືສົມມຸດລາວແດງຕອນນີ້ມັນມີໜ້າທີ່ນີ້ນະ ຖ້າພວກເຮົາກັບໄປນະ ພວກເຮົາເຮັດແບບດຽວກັບມັນນະ ມັນຊິຖືກບໍ່ລະ? ມັນກໍບໍ່ຖືກ. ເຂົາກໍບໍ່ໄດ້ມີຄວາມຜິດ ເຂົາກໍເກີດມາໃນລະບອບນັ້ນ ເຂົາກໍເປັນລະບອບນັ້ນ. ປະເທດລາວມັນເກີດມາກ່ອນລະບອບອັນນີ້ໃດ໋ພີ່ນ້ອງ ມັນເກີດມາລະບອບສັນດານອັນນີ້ໃດ໋ ມັນເກີດມາກ່ອນລະບອບລັດທິຜະເດັດການສາມານຊາຕານອັນນີ້ໃດ໋ພີ່ນ້ອງ. ເຫັນບໍ່ລະ? ແມ່ນແຫຼະນ້ອງທະນາພອນ ມັນເອົາໝາເປັນ 10 ພຸ້ນນະ ໄລ່ ໄລ່ໂຮກໂຮກໂຮກ ຈົບ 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 ໄລ່ເບິດມື້ເບິດຄືນ ເອົາພີ່ນ້ອງເອົາໝາໄລ່ ສຸດທ້າຍມັນໄປບໍ່ໄກ ເຮືອນມັນກໍໄປຢູ່ ມັນນະຄົດໄປຄົດມາ ຄົດໄປຄົດມາ ເຊໂປນ ເຊໂປນຫັ້ນນະ ມັນນັ້ນນະພີ່ນ້ອງ ນ້ຳເຊໂປນຫັ້ນນະ ມັນບໍ່ໄດ້ໃຫຍ່ ມັນປະມານ 50 ແມັດ ຫຼື 30 ແມັດໜຶ່ງນະ ທາງກວ້າງມັນຫັ້ນນະ 50 ແມັດນີ້ແຫຼະໄປ ແລ້ວກໍໄຫຼກ້ຽວໄປກ້ຽວມາຄືໄສ້ໄກ່ນີ້ ມັນບໍ່ໄປຮອດໃສໄດ໋ບາດນີ້. ມັນບໍ່ໄປຮອດໃສ. ມັນບໍ່ຄືນ້ອງຂ້າພະເຈົ້າໄດ໋ ນ້ອງຂ້າພະເຈົ້າ ຂ້າພະເຈົ້າຂຶ້ນໄປແລ້ວ ຂ້າພະເຈົ້າໄປບອກໄດ໋ ເຈົ້າບໍ່ຕ້ອງໂຕນທາງນ້ຳເດີ ເຈົ້າຕ້ອງໄປທາງປ່າເດີ ລັດໄປໂລດ. ນອນຂ້າພະເຈົ້າ ຂ້າພະເຈົ້າໄປບອກວິດ ມັນໂຕນຈາກຈ້ຳສີ່ມາ ໂຕນຈາກຈ້ຳສີ່ພຸ້ນ ອອກບຶງ ອອກຈາກອັນນັ້ນ ອັນຈ້ຳສີ່ນີ້ ລັດໃສ່ບຶງຊ້າງຊຽງຫົ່ມພຸ້ນ ພຸ້ນ ເຂົ້າທາງແກ້ງກອກ ຂ້າພະເຈົ້າໄປລັດເອົາຢູ່ແກ້ງກອກ. ຂ້າພະເຈົ້າໄປໄດ້ ຂຶ້ນໄປແລ້ວໄປບອກໃຫ້ນ້ອງຊາຍໂຕນໄດ໋ ເຂົ້າໄປໃນຄ້າຍອັນ ເຂົ້າໄປໃນຄ້າຍຈ້ຳສີ່ ຄ້າຍອັນພວກແບກຫາບນັ້ນ. ຂ້າພະເຈົ້າໄປບອກນ້ອງຊາຍວ່າ ກະຍິບຕາໃສ່ ຢ່າປາກເດີ ໃຫ້ມຶງໂຕນໃນອາທິດນີ້ ສອງອາທິດນີ້ນະ ໂຕນໂລດ ໄປຈັກຄົນສອງຄົນ ບໍ່ຕ້ອງວ່າຫຼາຍຄົນ ສອງຄົນກໍໄປ ມີໂອກາດລະໄປໂລດ. ພວກປະຕິວັດນີ້ມັນກໍພາກັນໄປຕັດໄມ້ເນາະ ທະຫານສອງຄົນ ເຂົາມີເຈັດຄົນໄປ ໄປຕັດໄມ້ ແບກໄມ້ລົງຫ້ວຍມາແຫຼະ ມາແລ້ວກໍມັດພວກອ້າຍນ້ອງນີ້ ມັດແປ້ສອກໄວ້ ມັດແລ້ວກໍເອົາປືນມັນ ແລ້ວກໍສົ່ງມັນຍ່າງກັບຄືນ ແລ້ວພວກນີ້ກໍເອົາປືນໄປສອງກະບອກ ເຈັດຄົນເຂົາເອົາປືນສອງກະບອກໄປ ມັດພວກອ້າຍນ້ອງໄວ້ໄດ໋ ບໍ່ຂ້າ. ຂ້າພະເຈົ້າບອກຢ່າເຮັດເດີແນວນັ້ນ ບໍ່ເຮັດຫຍັງ ມີແຕ່ມັດແລ້ວສົ່ງໃຫ້ເຂົາໄປ. ສຸດທ້າຍກໍມາຮອດບຶງຊ້າງຊຽງຫົ່ມ ສອງອາທິດຕໍ່ມາກໍສັ່ງໃຫ້ຂ້າພະເຈົ້າໄປເອົາ ໄປລັດເອົາ. ຂ້າພະເຈົ້າໄປລັດເອົາ ແລ້ວກໍສົ່ງມາເມືອງບ້ານ ມາບ້ານບໍ່ໄດ້ເປັນຫຍັງ ມາບ້ານ ໄທບ້ານກໍເອົາໄວ້ ແລ້ວກໍແລ້ວໄປ. ເຫັນບໍ່ພີ່ນ້ອງ ແຕ່ຖ້າເສຍຊີວິດແລ້ວ ດຽວນີ້ຂ້າພະເຈົ້າຈັ່ງເວົ້າໄດ໋ ຕາຍແລ້ວ ເສຍຊີວິດແລ້ວ ເປັນນ້ອງຊາຍ ລູກນ້າສາວຂ້າພະເຈົ້າ. ນີ້ແຫຼະຄວາມຈິງນະ ອັນນີ້ຄືຄວາມຈິງພີ່ນ້ອງ. ເຂົາເອົາໝາໄປໄລ່ໂຫ່ ຢູ່ໃນນັ້ນມີກອງບັນດັງໂປນມິນ ບໍ່ແມ່ນກອງບັນດັງ ກອງບັນດັງອີ່ຫຍັງ ຜົວຍາເອື້ອຍບົວສະຫວັນຫັ້ນນະ ມີສີ່ຫ້າຄົນນະ ເປັນໂກໂລແນນນະ ມາພ້ອມກັນເບິດ. ດອກເຕີບົວສະຫວັນເດີ ເຮືອນຢູ່ອັນ ຜູ້ໃດຈື່ໄດ້ວ່າເຮືອນລາວຢູ່ຂ້າງໂຮງຮຽນເຕັກນິກສະຫວັນນະເຂດຫັ້ນ ທາງໂຄ້ງຫັ້ນແຫຼະ ບ່ອນລ້ຽວຫັ້ນແຫຼະ ບ່ອນລ້ຽວເຂົ້າໄປພຸ້ນ ລ້ຽວເຂົ້າໄປເດີ່ນຍົນຫັ້ນນະ ຫັ້ນລະ ຢູ່ໂຄ້ງອັນນະ ໂຄ້ງໂຮງໝໍກັບ ໂຄ້ງໂຮງໝໍກັບອັນນັ້ນນະ ຫ້ວຍລົງກົງ ເຂົາວ່າຫ້ວຍລົງກົງ ນີ້ແຫຼະພີ່ນ້ອງ ມັນໄລ່ປັນ ເອົາໝາໄລ່ປັນຫຍັງ ພວກຫ້າແດກອັນນີ້ແຫຼະ ອັນພວກມັນເວົ້າວ່າ ຄັນອັນນັ້ນ ຄັນວ່າເຈົ້າຫາວ່າຂ້ອຍນີ້ເປັນຂີ້ຂ້າແກ້ວ ຂີ້ຂ້າເຈັກນະ ເຈົ້າກໍເປັນຂີ້ຂ້າອາເມລິກາແລ້ວນັ້ນນະ. ເບິ່ງດູພີ່ນ້ອງ ຄວາມງຶກເຫງົາເຕົ້າຕຸນມັນ 50 ປີຜ່ານມາແລ້ວນະ ມັນຍັງບໍ່ໄດ້ເຫັນຮຸ່ງຢູ່. ມັນຍັງຊິຂ້າຄົນລາວດ້ວຍກັນໃຫ້ດັບ ເພື່ອຄົນອື່ນ ເພື່ອຊາດອື່ນ ຫຼືຊິເຫຼືອແຕ່ມັນຫັ້ນນະ. ປະເທດລາວນີ້ຊິເຫຼືອແຕ່ເຜົ່ານີ້ຫວາ ເຜົ່າຂະມຸນີ້ຫວາ ເຜົ່າລາວເທິງນີ້ຫວາ ຊິເຫຼືອແຕ່ພວກນີ້ຫວາເປັນຄົນດີນັ້ນນະ. ຖາມແດ່ ກູຖາມໂຄດພໍ່ໂຄດແມ່ສູແດ່. ສູໄດ້ມື່ນຫູມື່ນຕາຢູ່ບໍ່? ເຂັ່ນຂ້າຊາດດຽວກັນເພື່ອຄົນອື່ນມາຢູ່ຫັ້ນນະ. ອັນນີ້ຫວາສູສ້າງຊາດນະ. ປະເທດອາເມລິກາເຂົາສ້າງຊາດ ເຂົາຊອກຄົນດີທຸກຊາດມາຢູ່. ຄົນໃດທີ່ເປັນປະຊາທິປະໄຕ, ຄົນໃດທີ່ຮັກຫອມເສລີພາບ, ຄົນໃດທີ່ຮັກຫອມຄວາມຍຸຕິທຳ ເຂົາເອົາເບິດ. ລວມໄປທັງລາວ ທັງຂະເໝນ ທັງຫວຽດນາມ ທັງເຈັກ ທັງຈີນ ມາເຕັມຢູ່ນີ້ ຕ້ອງການເສລີພາບມາຢູ່. ເຫັນແລ້ວບໍ່ພີ່ນ້ອງ? ເຂົ້າໃຈແລ້ວບໍ່ບາດນີ້ນະ? ດຽວນີ້ລະບອບອັນນີ້ທຳລາຍຄົນລາວເພື່ອໃຫ້ຕ່າງຊາດມາຢູ່, ເພື່ອໃຫ້ບັກທອງລຸນກັບອີວຽງທອງ, ບັກສອນໄຊ ແລະ ລູກໆຂອງຄຳໄຕມາຢູ່ໃນອຳນາດ. ຄົນລາວທັງຊາດຫູໜວກຕາບອດ. ສາທຸເດີ ຄັນຜູ້ໃດບໍ່ຮູ້ຈັກບໍ່ຮູ້ເມື່ອນັ້ນນະ ໃຫ້ມັນຕາບອດໄປເຈັດຊົ່ວຄົນເດີ ຫູໜວກໄປເຈັດຊົ່ວຊາດເດີພີ່ນ້ອງເດີ ສາທຸ. ນີ້ແຫຼະພີ່ນ້ອງ ໃຫ້ມັນຄຶດ ໃຫ້ມັນຄຳນຶງ. ຄົນລາວນຳກັນມັນທຳລາຍນະພີ່ນ້ອງ, ມັນເຈດຕະນາທຳລາຍ ລ້າງຜານແຜ່ນດິນ. ເຫັນແລ້ວບໍ່? ດັບສູນເຊື້ອຊາດໂຕເອງ ethnic cleansing ແລ້ວເອົາເອັດນິກນ້ອຍໆ ເອົາເຜົ່ານ້ອຍໆມາຢູ່ ເພື່ອຄຸ້ມຄອງອຳນາດໂຕເອງ ແລ້ວກໍເອົາເຈັກເອົາແກວມາໜູນອຳນາດໂຕເອງ. ມັນວ່າມັນສະຫຼາດ ໂຄດແມ່ບັກທອງລຸນ. ຂໍໂທດເດີພີ່ນ້ອງ ຂ້າພະເຈົ້າວ່າຊິບໍ່ດ່າ ມັນກໍໄດ້ດ່າຄືເກົ່າ ໄດ້ດ່າມັນຄືເກົ່າ. ມັນບໍ່ແມ່ນແຕ່ Cordon ປຸຍເທົ່ານັ້ນໃດ໋ ພີ່ນ້ອງ, ມັນ evil. ເຫັນບໍ່ລະ? Ils sont très mauvais ພີ່ນ້ອງ. ເຮົາເຫັນແລ້ວຄວາມຈິງ. ຂ້າພະເຈົ້າທົນບໍ່ໄຫວແຕ່ເລື່ອງອັນນີ້ແຫຼະ. ກ່ອນຂ້າພະເຈົ້າຊິຕັດສິນໃຈໂຕນໜີຈາກພວກຜີປອບອັນນີ້ນະ, ຂ້າພະເຈົ້າເຫັນທຸກຢ່າງທີ່ມັນທົນບໍ່ໄຫວແລ້ວ. ຄວາມເປັນຄົນຂອງຂ້າພະເຈົ້າ ມັນມີສະຕິສຳປະຊັນຍະ, ມັນມີສາມັນສຳນຶກ ພີ່ນ້ອງເອີຍ. ເຖິງຂ້າພະເຈົ້ານີ້ຊິບໍ່ໄດ້ເຮັດຫຍັງຜິດ, ມີຄຸນງາມຄວາມດີຫຼວງຫຼາຍໄພມາກ, ມີໃບຍ້ອງຍໍຫົກເຈັດໃບ ຂ້າພະເຈົ້ານີ້ນະ. ແຕ່ຄວາມສຳນຶກຂອງຂ້າພະເຈົ້າ ຄິດເຫັນໜ້າພໍ່ ດັ່ງພວກທ່ານເຫັນໃນຮູບທີ່ຂ້າພະເຈົ້າເອົາລົງນັ້ນ, ຢືນຮ້ອງເພງນັ້ນແມ່ນພໍ່ຂ້າພະເຈົ້າເລີຍນະ ພີ່ນ້ອງ. ຂ້າພະເຈົ້າກໍເຮັດເທົ່າທີ່ເຮັດໄດ້ນັ້ນແຫຼະ. ເຫັນບໍ່ລະ? ອັນນັ້ນແຫຼະພໍ່ຂອງຂ້າພະເຈົ້າ, ຮ້ອຍໂທ ບຸນທົງ ມັນຕຣີວົງ ແຫຼະນັ້ນນະ. ຂ້າພະເຈົ້າໃຊ້ເທັກໂນໂລຢີ ເພາະວ່າມັນລະລຶກເຖິງພາບ, ເອົາຮູບຈິງ, ພາບຈິງ, ໜ້າຈິງອອກມາ ເພື່ອໃຫ້ຄົນທັງໂລກນີ້ໄດ້ຮູ້ຈັກຄວາມຈິງ. ເຫັນບໍ່ລະ? ສຳນຶກແດ່ແມ້, ເກີດເປັນຄົນມີຫົວໃຈແທ້ແມ້. ໝາມັນກໍຍັງຮູ້ຈັກຄວາມນະ ພີ່ນ້ອງ, ອັນນີ້ຄົນນະ. ຂໍໂທດເດີ. ຂ້າພະເຈົ້ານີ້ ຄັນຂ້າພະເຈົ້າຢູ່ນະ ພີ່ນ້ອງ, ຂ້າພະເຈົ້າວ່າຊິໄດ້ເປັນຫຍັງ? ຂະໜາດໄທບ້ານຂ້າພະເຈົ້າບັກຈົບ ປ.6 ນະ ໄດ້ພັນເອກ, ຄັນວ່າເປັນທະຫານກໍໄດ້. ແຕ່ຂ້າພະເຈົ້າຮຽນຈົບລີເຊວຽງຈັນ, ຈົບເຊີກອນແດງແຊງວຽງຈັນ, ຈົບມັດທະຍົມວຽງຈັນ, ຂ້າພະເຈົ້າຊິໄດ້ຫຍັງ? ແລະ ຖ້າຂ້າພະເຈົ້າຢູ່ ຂ້າພະເຈົ້າກໍຮຽນຕໍ່ ໄປຮຽນຣັດເຊຍມາ. ມັນສົ່ງຂ້າພະເຈົ້າໄປຮຽນຣັດເຊຍ, ຂ້າພະເຈົ້າມາ ຂ້າພະເຈົ້າຊິໄດ້ຫຍັງ? ຢ່າງໜ້ອຍນະພີ່ນ້ອງ, ຢ່າງໜ້ອຍຂ້າພະເຈົ້າກໍນາຍພັນນາຍພົນຂຶ້ນເມືອແຫຼະ, ນາຍພົນນັ້ນແນ່ນອນໂລດ, ຄັນເປັນທະຫານກໍໄດ້. ຄັນເປັນພະນັກງານກໍຂັ້ນລະດັບສູງແຫຼະ. ມັນເປັນຫຍັງຊິບໍ່ໄດ້ເປັນ? ເພາະຂ້າພະເຈົ້າຕິດແພດກັບຜູ້ໃຫຍ່ຢູ່. ພວກຜູ້ໃຫຍ່ມັນບໍ່ໄດ້ຊັງຂ້າພະເຈົ້າ, ມັນມັກຂ້າພະເຈົ້າ, ມີແຕ່ປ່ຽນໃຈຊື່ໆ ມັນບອກ. ແຕ່ຂ້າພະເຈົ້າທົນບໍ່ໄຫວ. ໜຶ່ງ ຂ້າພະເຈົ້າເປັນຄົນເຈັບປວດກວ່າໝູ່, ອົດທົນກວ່າໝູ່, ບໍ່ປາກບໍ່ແອະບໍ່ແອ ບໍ່ເວົ້າຫຍັງ, ເຮັດກົ້ມໜ້າກົ້ມຕາໄປເລື້ອຍໆ. ແຕ່ໃນສາມັນສຳນຶກ, ໃນຄວາມສຳນຶກຂອງຄວາມເປັນຄົນ, ມັນມີຂອບເຂດຂອງມັນ. ຮູ້ຈັກບໍ່ພີ່ນ້ອງ? ເຈົ້າເປັນຄົນເດ້, ເຈົ້າບໍ່ແມ່ນຄວາຍ, ເຈົ້າບໍ່ແມ່ນສັດ. ເຂົາປະຕິບັດກັບເຈົ້າຢ່າງສັດ. ການສຶກສາຂອງເຈົ້າບໍ່ມີຄວາມໝາຍ. ຄົນບໍ່ມີການສຶກສາ ຄືຂ້າພະເຈົ້າເວົ້ານີ້ແຫຼະ. ມັນເອົາຄົນບໍ່ມີການສຶກສາມາບັງຄັບເຈົ້າ, ເຈົ້າທົນໄຫວຫວາ? ເຈົ້າເປັນມະນຸດເດ້, ເຈົ້າທົນໄຫວຫວາ? ສະບາຍດີເຈົ້າງືມ. ທົນໄຫວຊັ້ນບໍ? ຖາມແດ່ ເປັນມະນຸດຫັ້ນນະ, ຄົນບໍ່ມີການສຶກສາລະມາຂົ່ມເຫງຄົນມີການສຶກສານີ້ ຢູ່ໄດ້ຈັກເດືອນຈັກປີ? ຂ້າພະເຈົ້າທົນໄດ້ 5 ປີ, ຄິດເອົາ. ໃຫ້ຄິດເອົາ ຄວາມວ່າບໍ່ຢາກໜີຈາກປະເທດລາວນີ້ນະ ຊິທົນເອົາໄດ້, ມື້ໜຶ່ງມັນຫາກຊິປ່ຽນ. ບໍ່ມີທາງ. ມາຄູ່ມື້ນີ້ລູກຫຼານພວກເຮົາຈ່າຍລາຄາແພງທີ່ສຸດ. ອ້າປາກຂຶ້ນມາ ມັນຈາຂ້າໂລດ, ມັນສົ່ງຄົນນຳຂ້າໂລດ. ລະດັບໂລກແລ້ວ, ໝາຍໄວ້ເດີພີ່ນ້ອງເດີ, ບັນທຶກໄວ້ເບິດໂລກນີ້ເດີ, ບັນທຶກໄວ້ແລ້ວຍື່ນໄປໃຫ້ສະຫະປະຊາຊາດເບິດ. ແຕ່ລະບັກ ແຕ່ລະບັກມັນມາຈາຂ້າຄົນອອກອາກາດນີ້ນະ, ບັນທຶກໄປເລີຍ. ໃນໂລກນີ້ເຂົາບໍ່ມີຈາຂ້າຄົນ, ບໍ່ມີເດີ, menace de mort ບໍ່ມີ, ເຫັນບໍ່? ບໍ່ມີ. ປະເທດໜຶ່ງນະ, ລັດຖະບານໜຶ່ງນະ, ອຳນາດໜຶ່ງນະ, ຈາຂ້າຄົນນີ້ຜິດພີ່ນ້ອງ. ມັນໃຫ້ລູກໃຫ້ຫຼານໃຫ້ຄົນມາຈາຂ້າຄົນຜ່ານສື່ເມເດຍ. ພີ່ນ້ອງ, ອັນນີ້ແມ່ນລະເມີດແທ້ໆແຫຼະ, ອັນນີ້ແມ່ນບ່ອນລະເມີດສິດທິຂອງໂລກເລີຍນີ້ນະ. ລະເມີດເລື່ອງ ອັນເຂົາຮ້ອງວ່າສື່ສານມວນຊົນ, ລະເມີດເລື່ອງເທັກໂນໂລຢີກັນແຫຼະ, ລະເມີດເບິດ, ຢູ່ໃນຂໍ້ລະເມີດເບິດພີ່ນ້ອງ. ເຮັດບໍ່ໄດ້. ນີ້ ມັນເຮັດບໍ່ໄດ້ແບບນີ້ນະ. ມັນລະອ້າງວ່າມີອຳນາດ. ບາງຄົນເປັນພະນັກງານ, ບາງຄົນເປັນຕຳຫຼວດ, ບາງຄົນເປັນພວກຊິນເວີ ນັກສືບລັບ ຂ້າພະເຈົ້າເບິ່ງໜ້ານະ. ເປັນລູກຫຼານຂອງບັກທອງລຸນ ສອນໄຊ ທັງໝົດ. ຄວາມຮັບຜິດຊອບຕ້ອງຕົກໃສ່ລັດຖະບານນີ້ພີ່ນ້ອງ. ບັນທຶກ